ຄລິບນີ້ກະຂໍຊື່ນຊົມເຈົ້າໜ້າທີ່ຝັ່ງໄທເນາະ ທີ່ທຳງານກັນຢ່າງລວດເລັວເນາະທຸກຄົນ. ພີ່ຊາຍຂອງນ້ອງແລມອີ່ຫຍັງນະ ທີ່ຖືກແຟນຫັນສົບຫັ້ນນະທຸກຄົນ ໄປແຈ້ງຄວາມແຄ່ພາຍໃນວັນດຽວ ຕຳຫຼວດກໍລວບບັກຕ້ອມໄດ້ເນາະທຸກຄົນ. ກຳລັງຈະຂ້າມໜີມາຝັ່ງລາວເນາະ ຢູ່ດ່ານອຸບົນ ໄດ້ຍິນເພິ່ນວ່າຊີ້ ອຸບົນໜອງຄາຍແຫຼະເນາະທຸກຄົນ ເນາະ. ແຕ່ກໍຂໍຊື່ນຊົມເນາະທຸກຄົນເນາະ ທັງເຈົ້າໜ້າທີ່ ແລ້ວກະທາງນ້ຳໃຈຂອງຄົນໄທເນາະ. ເອົາ ຄລິບນີ້ກະ ດຽວສາວສີກໍຈະມາເວົ້າເຖິງເລື່ອງນີ້ ເພາະວ່າມັນ move on ບໍ່ໄດ້ທຸກຄົນ ບໍ່ວ່າຈະເປັນຄົນໃນປະເທດລາວ ຫຼື ປະເທດໄທ ຄົນປະເທດໃດກະພໍເກີດເລື່ອງແບບຊີ້ ມັນ move on ບໍ່ໄດ້ເນາະທຸກຄົນເນາະ. ເອົາ ກ່ອນອື່ນກໍຂໍກາບວ່າສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເດີ ວ່າຈະເປັນທັງໃນ ແລະ ກະຕ່າງປະເທດເນາະທຸກຄົນເນາະ. ເລື່ອງນີ້ກະຢຸດບໍ່ເວົ້າເຖິງບໍ່ໄດ້ເນາະທຸກຄົນເນາະ. ຂ່າວໆມັນກະໂຫດຫຼາຍເນາະ. ຄົນທີ່ເຈີນີ້ກະສົງສານແຮງເນາະ ສົງສານຊາວລາວເນາະ ບໍ່ໜ້າມາເຈີເລື່ອງແບບນີ້ເນາະ. ທາງຄອບຄົວກະແບບ ມັນບີບຫົວໃຈນະທຸກຄົນ ບໍ່ວ່າເຈີກັບໃຜ ແມ້ແຕ່ເຮົາເອງ ຄົນທີ່ແບບບໍ່ໄດ້ຢູ່ໃນຄອບຄົວຄົນລາວນຳກັນ ກະເບິ່ງກະຍັງນ້ຳຕາກະຈະໄຫຼເນາະທຸກຄົນ ນ້ຳຕາກະຈະໄຫຼຕາມເນາະ. ເຫັນແບບທາງຍາດແບບຮ້ອງໄຫ້ເຫັນແລ້ວກະເນາະ ຄືມັນໂຫດຫ້ຽມເກີນໄປນະທຸກຄົນ. ຄືປັດຈຸບັນນີ້ກະບໍ່ຮູ້ວ່າ ຂໍໂທດເນາະ ແບບໄສ້ວ່າຊັ້ນຊະ ເຄື່ອງໃນຕັບອີ່ຫຍັງນີ້ກະຍັງຫາບໍ່ເຫັນເພິ່ນວ່າ. ແຕ່ກະ FC ກໍລອງເມ້ນມາເບິ່ງເນາະ ບາງເທື່ອຂ່າວກໍອາດຈະເຫັນແລ້ວ ແຕ່ວ່າສາວສີກໍຕິດຕາມຂ່າວຢູ່ວ່າ ໄສ້ເຄື່ອງໃນບໍ່ເຫັນ ເພາະວ່າບັກຕ້ອມນະ ເວລາມັນຫັ່ນນະ ຊິ້ນສ່ວນແຕ່ລະອັນມັນໃສ່ຖົງດຳເນາະ ແລ້ວກໍແບບວ່າໄປຖິ້ມທີລະຈຸດທີລະຈຸດນະ. ເອົາ ບາງເທື່ອກໍເອົາອັນລົດຂະຫຍະມາເອົາໄປ ແລ້ວກໍບໍ່ຮູ້ນະ ໄປຖິ້ມໃນຄອງແດ່ ໃນອີ່ສັງແດ່ ແບບຢາຍກັນໄປນະທຸກຄົນ. ປ້າ ໂຫດຮ້າຍເນາະທຸກຄົນເນາະ. ຂະໜາດສາວສີເບິ່ງນີ້ ອັນ ບັກໜາວລຸກຂົນລຸກຫັ້ນນະທຸກຄົນ. ແລ້ວກໍແບບເຫັນຍາດແລ້ວກໍນັ້ນເນາະ ຍິ່ງແມ່ໄດ້ຮັບຂ່າວ ໂອ້ຍ ບີບຫົວໃຈເນາະທຸກຄົນ. ນັ້ນແຫຼະ ແຕ່ວ່າທີ່ສາວສີບອກວ່າຂໍຊື່ນຊົມເຈົ້າໜ້າທີ່ໄທນີ້ກະເກັ່ງຫຼາຍເນາະ ເພາະວ່າເພິ່ນມີອີ່ຫຍັງທຸກຄົນ ເຂົາຮ້ອງອີ່ຫຍັງແຫຼະ ກ້ອງວົງຈອນປິດຊະເນາະ ຄັນຊິເວົ້າເປັນທາງການ ອັນອຸປະກອນເຄື່ອງອີ່ສັງກະ ດຽວສາວສີກໍເວົ້າບໍ່ຄ່ອຍອັນນັ້ນປານໃດເນາະ. ເຂົາມີກ້ອງວົງຈອນປິດຫັ້ນນະທຸກຄົນ ແບບຕິດຕາມມັນໄດ້ໄວແຮງ ທຸກຄົນກໍ ຄັນມີແລ້ວກໍດີເນາະທຸກຄົນເນາະ. ຄືແບບໄປແຈ້ງຄວາມ ແຕ່ວ່າຕິດຕາມຕັ້ງແຕ່ບ່ອນນ້ອງແລມນະອອກໄປແບບໃດແບບໃດ ໄປຢູ່ໃສເຫັນເບິດນະທຸກຄົນ. ນອກຈາກອັນເຂົ້າໄປໃນຫ້ອງແລ້ວບໍ່ເຫັນເນາະ ແຄ່ຢູ່ໃສເພິ່ນກໍຕິດຕາມໄດ້. ແມ້ແຕ່ອັນນີ້ເພິ່ນກໍຕິດຕາມຈາກກ້ອງເນາະ ທີ່ວ່າເພິ່ນຈັບໄດ້ຫັ້ນນະທຸກຄົນ. ກໍເປັນສິ່ງທີ່ດີເນາະ ແລະກໍຂໍຊື່ນຊົມເນາະ ຫຼັງຈາກເກີດເລື່ອງເນາະທຸກຄົນ ຍາດຂອງທາງນ້ອງແລມກໍໂທໄປຫາພີ່ປອນເນາະ ພີ່ປອນທີ່ເປັນໜ່ວຍກູ້ໄພທີ່ສົ່ງສົບຟຣີທົ່ວປະເທດເນາະທຸກຄົນ. ບໍ່ແມ່ນວ່າທົ່ວປະເທດຢ່າງດຽວທຸກຄົນ ແມ້ຂ້າມປະເທດເນາະທຸກຄົນ ເພິ່ນກໍຍັງຮັບປາກເນາະ. ຍາດຂອງນ້ອງແລມຕິດຕໍ່ໄປ ພີ່ປອນກະຮັບປາກເນາະທຸກຄົນ. ຖ້າໜ່ວຍງານນີ້ຮັບປາກແລ້ວອະ 100% ທຸກຄົນ ເຂົາຊ່ວຍ ເຂົາເຈົ້າຊ່ວຍແນ່ນອນເນາະ. ໃນການທີ່ແບບວ່າໄປສົ່ງຂ້າມປະເທດ ເຂົາເຈົ້າກໍສົ່ງເນາະ. ເປັນໜ່ວຍງານທີ່ແບບຊື່ນຊົມນ້ຳໃຈເນາະທຸກຄົນເນາະ. ເພິ່ນກະອຸທິດຕົນໃຫ້ກັບແບບຊ່ວຍເຫຼືອສັງຄົມອີ່ຫຍັງນີ້ນະ. ສາວສີກໍຕິດຕາມເນາະ ຕິດຕາມພີ່ປອນຢູ່ຫັ້ນນະທຸກຄົນ. ເພິ່ນສົ່ງທົ່ວປະເທດເນາະ ແມ້ແຕ່ສົບໄຮ້ຍາດເນາະ ເຂົາເຈົ້າກໍຍັງແບບຈັດການອີ່ຫຍັງໃຫ້ມັນຮຽບຮ້ອຍ. ຄືບາງເຄສນີ້ນະ ກໍສາວສີຈະຊື່ນຊົມນະ ບາງເຄສນະ ສົບໄຮ້ຍາດເນາະທຸກຄົນເນາະ ເພິ່ນກໍແບບວ່າ ແບບຈັດການອີ່ຫຍັງໃຫ້ມັນແລ້ວເບິດຫັ້ນນະເນາະ. ນີ້ແຫຼະ ນ້ຳໃຈຂອງຄົນໄທນະ ບໍ່ວ່າຈະເປັນຄົນໃນປະເທດຕົນເອງ ແລະ ບໍ່ແມ່ນຄົນໃນປະເທດຕົນເອງ ກະເຖິງຕົກທຸກໄດ້ຍາກ ເພິ່ນກະຍັງຊ່ວຍເຫຼືອເນາະທຸກຄົນເນາະ. ນັ້ນແຫຼະ ເຖິງເຫດການອີ່ຫຍັງກະຢ່າທຸກຄົນ ບໍ່ວ່າຢາກຮ້າຍ ຫຼື ມີບັນຫາອີ່ຫຍັງກະຢ່າໄປສ້າງອັນຄວາມເດືອດຮ້ອນ ຫຼື ໃຫ້ເພິ່ນອັນນັ້ນເລີຍເນາະ ອັນທາງປະເທດໄທຫັ້ນນະທຸກຄົນ. ຄືເຮົາແບບເປັນແຮງງານ ຫຼື ຫຍັງ ເຂົ້າໄປຢູ່ໃນປະເທດເພິ່ນນະ ມີວຽກເຮັດງານທຳອີ່ຫຍັງ ມັນກະດີຢູ່ແລ້ວເນາະທຸກຄົນເນາະ ມັນດີທີ່ສຸດແລ້ວເນາະ. ໂອ້ຍ ຫຍັງ ໃຜໂທມາ ໄປເຮັດວຽກເຮັດງານຢູ່ປະເທດເພິ່ນນະ ມັນດີທີ່ສຸດແລ້ວ ຂໍແຄ່ເຮົາອົດທົນ ຂະຫຍັນ ຊື່ສັດເນາະທຸກຄົນເນາະ. ບັນຫາອັນອື່ນນະ ສາວສີເຂົ້າໃຈວ່າທຸກໆຄົນມັນກະມີບັນຫາເບິດແຫຼະທຸກຄົນ ແຕ່ວ່າເວລາເຮົາໄປປະເທດເພິ່ນນະ ຢ່າໄປສ້າງຄວາມເດືອດຮ້ອນ ຫຼືວ່ານີ້ແຫຼະ ມັນກະສ້າງຄວາມເດືອດຮ້ອນໄດ້ ສ້າງຄວາມວຸ່ນວາຍເນາະທຸກຄົນເນາະ ໃຫ້ກັບປະເທດເພິ່ນເນາະ ແລະກະສ້າງຄວາມ ສ່ຳກັບຄວາມລຳບາກແດ່ເນາະທຸກຄົນ. ພໍເຮົາສ້າງແລ້ວກະ ໂອ້ຍ ໄປ ເຈົ້າໜ້າທີ່ກະຕ້ອງມາເຮັດເລື່ອງແບບນີ້ຫັ້ນນະເນາະ ກະປວດຫົວໄປເບິດຫັ້ນນະທຸກຄົນ ກະເປັນຂ່າວໃຫຍ່ເນາະທຸກຄົນ. ແຕ່ວ່າຄົນຢູ່ຝັ່ງລາວນີ້ກະມີສອງຄູ່ເດ້ທຸກຄົນ ພາຍໃນເດືອນດຽວທີ່ສາວສີເຫັນແບບເຄສໜັກໆແດ່ ຢູ່ໃນຝັ່ງລາວນີ້ ແຂວງສະຫວັນນະເຂດເນາະ. ຂ່າວລ່າສຸດຂ່າວໃຫຍ່ກະຄືອັນນີ້ແຫຼະ ບັກຕ້ອມ ທີ່ມັນຫັນແຟນມັນນີ້ແຫຼະເນາະ. ຂ່າວທີ່ໄປເມື່ອກີ້ນີ້ກະຢູ່ສະຫວັນນະເຂດເນາະ ໃກ້ໆທາງລົງບຶງຫວາດ ສະຫວັນນະເຂດ. ອັນນັ້ນກະຄືຫຼານ ອັນຂ້ານ້າສາວນັ້ນກະເນາະທຸກຄົນເນາະ. ແລ້ວກະອີກອັນໜຶ່ງກະຄືແບບພີ່ເຂີຍ ອັນນັ້ນກະພີ່ເຂີຍກັບນ້ອງເມຍ ອັນນີ້ກະແຟນເນາະທຸກຄົນ. ນີ້ແຫຼະ ເວລານະກະບໍ່ແມ່ນເປັນເຄື່ອງກາລັນຕີອີ່ຫຍັງດອກເນາະທຸກຄົນ. ເຂົາຈະວ່າເວລາເປັນເຄື່ອງພິສູດ ມັນກະໃຊ້ໄດ້ກັບບາງຄົນ ໃຊ້ໄດ້ກັບບາງຄູ່ເນາະທຸກຄົນເນາະ. ບາງຄົນກະເວລາມັນຈະເປັນເຄື່ອງພິສູດເອງ ເວລາ ສາວສີວ່າມັນບໍ່ແມ່ນດອກ ມັນຂຶ້ນກັບຄົນຫຼາຍກວ່າເນາະ ມັນຊ່ວຍຫຍັງບໍ່ໄດ້. ອັນນີ້ກະຄົບກັນມາ 10 ປີທຸກຄົນ ເຊື່ອວ່າຄົບກັນມາ 10 ປີນີ້ ມັນຕ້ອງຜ່ານຄວາມທຸກຄວາມຍາກ ເຈີບັນຫາອີ່ຫຍັງຕ່າງໆນານາມານຳກັນເນາະ ຫຼາຍຢ່າງ ແຕ່ກະຍັງເຮັດກັນໄດ້ທຸກຄົນເນາະ. ເຖິງຈະໂຫດຮ້າຍ ຄັນວ່າຕົນເອງເປັນຄົນໂມໂຫຮ້າຍ ຫຼື ຂາດສະຕິອີ່ຫຍັງນະ ຮູ້ຢູ່ວ່າເຈົ້າຂອງເປັນແນວນັ້ນເນາະ ພໍມັນເກີດເລື່ອງກະແຄ່ຍ່າງໜີອອກຫັ້ນນະທຸກຄົນ ເພາະວ່າຮູ້ຢູ່ຄວບຄຸມຕົວເອງບໍ່ໄດ້ເນາະ. ນັ້ນແຫຼະ ແຕ່ເລື່ອງນີ້ກະຫຼາຍໆຄົນກະເມ້ນເຂົ້າມາຫຼາຍໆເນາະວ່າ ແມ່ຍິງນະ ຜູ້ຊາຍແບບນີ້ກະຄືຍັງຢູ່ນຳ ຄືບໍ່ໜີເນາະທຸກຄົນ. ຄືຈາກທີ່ຍາດ ຫຼືວ່າຍາດຂອງນ້ອງແລມ ຫຼືວ່າອັນພີ່ຊາຍເອື້ອຍອ້າຍເຂົາເຈົ້າ ກະຄືນ້ອງກະພະຍາຍາມໜີເນາະ ພະຍາຍາມໜີ ກະເລີກເປັນເທົ່າໃດຮ້ອຍເທື່ອ ເຂົາບອກໜີແລ້ວ ແຕ່ບັກຕ້ອມ ບັກຫ່າ ບັກຂົວນີ້ມັນຕາມຄືເກົ່າທຸກຄົນ ມັນຕາມແນວໃດມັນກະຕາມຫັ້ນນະທຸກຄົນ. ເຖິງຈະລີ້ຢູ່ໃສ ແຕ່ວ່າມັນກະສືບຫາຂໍ້ມູນ ແລ້ວມັນກະຕາມ. ໄອ້ທີ່ເກີດເລື່ອງລ່າສຸດນີ້ກະ ຕຳຫຼວດກະອອກມາເວົ້າໄດ້ເນາະ ທີ່ແບບວ່າໄປສອບປາກຄຳ ກະຄືເນື່ອງມາຈາກອັນການຫຶງຫວງເນາະ. ບອກໄວ້ເລີຍເນາະທຸກຄົນ ຄວາມຮັກນີ້ ຄັນວ່າຫຶງຫວງແບບໂມໂຫຮ້າຍຕົບຕີ ອັນນັ້ນມັນບໍ່ແມ່ນຄວາມຮັກເນາະ ມັນບໍ່ແມ່ນຄວາມຮັກ. ແມ້ຈະປາກບອກວ່າຮັກ ບໍ່ຢາກໃຫ້ເຂົາໄປມີຄົນອື່ນ ມັນກະບໍ່ແມ່ນເນາະ. ເຮັດກັນໄດ້ເນາະທຸກຄົນເນາະ. ແລ້ວກະອັນພີ່ປອນເນາະ ຮັບປາກເນາະທຸກຄົນ ໃນການທີ່ຈະສົ່ງນ້ອງຂ້າມມາປະເທດລາວ ແຕ່ວ່າເຫັນພີ່ປອນເນາະ ເພິ່ນໂພສລົງວ່າ ມີຍາດນະໂທໄປຍົກເລີກເນາະ ວ່າບໍ່ແມ່ນຍົກເລີກທີ່ວ່າ ບາງເທື່ອກໍອາດຈະອັນທຳພິທີຢູ່ຝັ່ງໄທເລີຍ ຫຼືມີ ໜ່ວຍງານເນາະ ໃກ້ໆນະ ແບບເພິ່ນຈັດການໃຫ້ ແຕ່ວ່າຢ້ານຜີປອນເຂົາເຈົ້າຢູ່ໄກຈັ່ງຊີ້ນະເນາະ. ແຕ່ວ່າອີກຂ່າວໜຶ່ງກະທີ່ສາວສີລົງໄປກ່ອນໜ້ານີ້ວ່າອາດຈະບໍ່ໄດ້ກັບລາວນະ ກໍຄືແບບຕອນນັ້ນກໍຍັງບໍ່ຮູ້ເນາະວ່າຈະໄດ້ກັບຫຼືບໍ່ໄດ້ກັບ ແຕ່ວ່າເຫັນເຂົາເຈົ້າບອກວ່າຍົກເລີກແລ້ວເນາະ. ແຕ່ກໍອາດຈະໄດ້ກັບຄືເກົ່າເນາະ ເພາະວ່າເຂົາເຈົ້າປະສານງານອີ່ຫຍັງກັນແລ້ວເນາະທຸກຄົນເນາະ. ແຕ່ກໍຂໍຂອບບຸນຂອບຄຸນແທນຍາດເນາະທຸກຄົນເນາະ ນ້ຳໃຈຄົນໄທ ເຖິງຄົນລະປະເທດ ແຕ່ກໍບໍ່ຖິ້ມກັນຫັ້ນນະທຸກຄົນເນາະ ກໍສາມາດແບບປະສານອີ່ຫຍັງຄັກແນ່ເນາະ. ປ້າດ ທຸກຄົນ ຂ່າວມັນກໍ move on ບໍ່ໄດ້ເນາະ ໄປເຫັນກໍມີແຕ່ຂ່າວເນາະທຸກຄົນ ເຮັດກັນໄດ້ ຄືແບບວ່າ ແມ່ຍິງກໍພະຍາຍາມເລີກເນາະທຸກຄົນ ຄືແບບທຳຮ້າຍຄັ້ງໜຶ່ງ ກໍບໍ່ຢາກໃຫ້ມັນມີຄັ້ງຕໍ່ໄປເນາະ. ຄືເຮົາເປັນແມ່ຍິງນີ້ ເຮົາຕ້ອງລະແວງຢູ່ແລ້ວເນາະ ຄັນຊິວ່າຖືກຕົບຕີແລ້ວ ຄັນຊິໃຫ້ກັບຄືນໄປຢູ່ຫັ້ນ ມັນລະແວງຢູ່ຕະຫຼອດເວລາເນາະ. ມື້ນີ້ຖືກຝ່າມື ມື້ອື່ນຖືກຕີນກໍບໍ່ຮູ້ ຕໍ່ໄປກໍອາດຈະມີແບບລົງໄມ້ລົງມືຢ່າງອື່ນ ອຸປະກອນຢ່າງອື່ນເນາະ ບໍ່ຮູ້ວ່າຊິຕຸຍມື້ໃດຫັ້ນນະ ມັນກໍຕ້ອງລະແວງແບບນີ້ແຫຼະທຸກຄົນ. ສາວສີກໍຍັງຍອມເນາະທຸກຄົນ ຍອມຄົນທີ່ວ່າຕົບຕີກັນເທົ່າໃດເທື່ອ ໜ້າຂຽວ ໜ້າຕຸ່ມ ໜ້າໄຂ່ເນາະ ກໍຍັງຢູ່ນຳກັນຄືເກົ່າ ກໍຍ້ອນວ່າຮັກ. ສາວສີວ່າມັນແມ່ນຢູ່ບໍ່ແຫຼະຄວາມຮັກເນາະ ຄ້າຍໆແບບວ່າບາງຄົນກໍບອກວ່າຫຼຸດ ສະຕິຫຼຸດ ແລ້ວກໍ ອັນ ພັ້ງມືຊົ່ວຄັ້ງຊົ່ວຄາວ ໂອ້ ຂໍໂທດເນາະທຸກຄົນ ມັນບໍ່ຄ່ອຍສະບາຍ ພັ້ງມື ອັນ ແບບວ່າຫຼົງຜິດອີ່ຫຍັງນະທຸກຄົນ ເຂົາມັກໃຊ້ຄຳນີ້ເນາະ. ຄັນບໍ່ຮັກບໍ່ມັກກໍປ່ອຍໄປເນາະທຸກຄົນເນາະ ປ່ອຍໄປໃຫ້ເຂົາເຈີຄົນທີ່ດີກວ່າເຈົ້າ. ຄັນວ່າເຂົາຢາກໄປຫຼືຫຍັງ ເຈົ້າຕ້ອງຍ້ອນກັບມາເບິ່ງເຈົ້າຂອງວ່າເປັນຫຍັງເຂົາເຖິງຢາກໜີ ເຂົາເຖິງຢາກເລີກເນາະ. ຄັນເຈົ້າດີພໍນະ ໂອ້ຍ ເຂົາບໍ່ໜີເນາະ ແມ້ແຕ່ຫຳເຂົາກໍຍັງຊິດົມ ອີ່ຫຼີເນາະທຸກຄົນ. ຄັນຄົນທີ່ມັນດີຫັ້ນ ແມ່ຍິງເຂົາຕິດໂລດເນາະ ເຖິງແມ້ບໍ່ໄດ້ລ່ຳລວຍອີ່ຫຍັງມາກມາຍ ເຂົາເຈົ້າກໍຍັງຢູ່ເນາະ ຢູ່ເພາະຄວາມດີ ເຂົາວ່າຈັ່ງຊີ້ເນາະ. ບໍ່ລວຍແຕ່ຢູ່ເພາະຄວາມດີກໍມີບາງຄົນຫັ້ນນະທຸກຄົນເນາະ. ປ້າດ ທຸກຄົນ ໂຫດຮ້າຍເນາະເລື່ອງນີ້ move on ບໍ່ໄດ້ ໃຈຫາຍກັນທັງປະເທດວ່າໄດ້ກັນເນາະ ໂຫດຮ້າຍແຮງ. ອ້າວ ທຸກຄົນເອີຍ ສຳລັບຄລິບນີ້ຂ້ອຍກໍເບິດຄຳຊິເວົ້າເນາະທຸກຄົນ. ເຫັນຂ່າວນີ້ກໍ ໂອ້ຍ ຂ້ອຍກໍຫຶນແທນຍາດ ຫຶນແທນຍາດມັນນະ ຫຶນແຮງອີ່ຫຼີເນາະທຸກຄົນ. ເຫັນຂ່າວແລ້ວກໍ ມັນນະຍິ້ມ ມັນກໍຫົວເສີຍເນາະ ເວລາອັນຕຳຫຼວດສອບປາກຄຳ ແບບມັນເຮັດຄືບໍ່ມີຫຍັງເກີດຂຶ້ນ ເຮັດຄືຊີວິດໜຶ່ງບໍ່ມີຄວາມໝາຍອີ່ຫຍັງເລີຍນະທຸກຄົນເນາະ. ປາດ ຍອມເລີຍ ຍອມໃຈມັນເນາະທຸກຄົນ. ເອົ້າ ທຸກຄົນເອີຍ ໃຜມີຄວາມຄິດເຫັນແນວໃດກໍເມ້ນມາເນາະ ກັບເລື່ອງນີ້ນະ. ກໍເຊື່ອເລີຍວ່າໃຜກໍຕັນນະ ຈັກຮອດຄວາມຊິໄປດ່າມັນເນາະ. ບໍ່ຮູ້ວ່າມັນເອົາຫຍັງເຮັດໃຈ ບໍ່ຮູ້ວ່າມັນຍັງກິນຫຍັງແທນເຂົ້າເນາະ. ເອົາ ຄລິບນີ້ກໍເນາະ ຝາກກົດໄລກົດແຊຄືເກົ່າເດີພໍ່ແມ່ພີ່ນ້ອງເນາະ ເພື່ອເປັນກຳລັງໃຈເນາະ ແລະກໍບໍ່ພາດຄລິບໃໝ່ໆນັ້ນເອງເນາະທຸກຄົນເນາະ. ສຳລັບຄລິບນີ້ກໍຂໍຕົວລາໄປກ່ອນທຸກຄົນ ຮ້ອນກໍຮ້ອນໃນຊ່ວງນີ້ເນາະ. ຕົວລາໄປກັນເລີຍ ບາຍບາຍ ສະບາຍດີເດີ.